ສະບາຍດີເນາະ, ມື້ນີ້ຈະມາສອນວິທີການຕິດຕັ້ງ Microsoft Office 2010 ເນາະ. ກ່ອນອື່ນເລີຍເຮົາກໍຕ້ອງມີໄຟລ໌ຕົວນີ້ເນາະ, ຄືໄປຫາດາວໂຫຼດໄດ້ຈາກ Google ເນາະ Office 2010. ຫຼັງຈາກມີໄຟລ໌ຕົວນີ້ແລ້ວກໍກົດເຂົ້າໄປເນາະ 2010 ເຄື່ອງ Set up ຄລິກ Yes. ຈາກນັ້ນໃຫ້ມາຕິກຕົວນີ້ເນາະ I accept ກົດ Continue ແລ້ວກໍ Install now ເນາະ. ຂັ້ນຕອນນີ້ກໍມີແຕ່ລໍຖ້າ, ລໍຖ້າຈະມີແຖບຂຶ້ນຈົນສຸດເນາະ. ເຮົາຈະຂ້າມເນາະ. ມີແຕ່ລໍຖ້າເນາະ. ຕົວນີ້ມັນຈະຂຶ້ນກັບຄອມຂອງເຮົາເນາະ, ບາງໜ່ວຍກໍຈະຂຶ້ນໄວເນາະ. ລໍຖ້າ. ໂອ້ ໂດດເລີຍ. ເອົາເນາະ, ຫຼັງຈາກຕິດຕັ້ງແລ້ວມັນຈະບໍ່ໂຊຢູ່ເດັສທັອບເນາະ, ເຮົາມາເຂົ້າຕົວນີ້ເນາະ, ສຳລັບ Windows 10 ເນາະ, Start ນີ້ເນາະ, ກົດຄຳວ່າ All App ນີ້ຈະເຫັນນີ້ເນາະ. ຈາກນັ້ນກົດເຂົ້າມາທີ່ Open File Location ຕົວນີ້ເນາະ, ມັນຈະໂຊເນາະ ໂຕຊອດຄັດ. ເຮົາຈະເອົາອອກ ອັນນີ້ເຮົາຈະເອົາອອກອັນນ່າ Word Send to Desktop ເນາະ, ແລ້ວກໍເອົາ ເຮົາຈະເອົາອອກ My Excel ກັບ PowerPoint ກັບ Word ເນາະ, PowerPoint ນີ້ເນາະ. Send to Desktop. ໂອເຄ, ເທົ່ານີ້ກໍຈະສຳເລັດແລ້ວເນາະ, ເທົ່ານີ້ເນາະ, ກົດເຂົ້າໄປ. ແລ້ວມາຄລິກຕົວນີ້ເນາະ, Don't make change. ໂອເຄ ກໍສຳເລັດເນາະ, ສຳເລັດ. ຂອບໃຈ.